ຍັງບໍ່ເລື່ອຍ. ອັນນີ້ເດ້ ຍັງບໍ່ກົບ. ໂອ້ ເພິ່ນຊິກົບອີກບໍ່ນີ້? ໂດຍ ກົບຕາມຫຼັງ. ເອົ້າ. ເປັນສູດຂອງພໍ່ຊ່າງເພິ່ນ. ເອົາແຫຼະ ຄືເປັນຈັ່ງຊີ້ວະ? ໂດຍ. ປົກກະຕິມັນຕ້ອງໄດ້ກົບແປ້ນຊະກ່ອນເນາະ ແມ່ນບໍ່? ແຕ່ວ່າອັນນີ້ເປັນສູດຂອງພໍ່ຊ່າງເພິ່ນ. ໂອ້ ຖືວ່າສູດໃຜສູດມັນເນາະ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ເນາະ ເພິ່ນປູແລ້ວເພິ່ນກໍຈຶ່ງຊິກົບ. ໂດຍ. ມັນຊິບໍ່ຖືກເຫຼັກຕະປອກຕະປູບໍ່? ບໍ່ ເຂົາສົ່ງອອກ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາ ກໍຢູ່ທີ່ບ້ານນ້ອງປັອບ ພີ່ນ້ອງເອີຍເນາະ. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າບ້ານນ້ອງປັອບກະເພິ່ນຕັ້ງຂຶ້ນແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນປູແປ້ນ. ຕອນນີ້ນ້ອງປັອບກຳລັງທາສີ ພີ່ນ້ອງເອີຍເນາະ ກຳລັງທາສີວົງກົບ ພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍເນາະ ບ່າວແກ້ວມາບາດນີ້ກະ ຄືວ່າເຮືອນນ້ອງປັອບກະມາຮອດຂັ້ນຕອນນີ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ທາງຊ່າງເພິ່ນເຮັດກະຮອດນີ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ເອົາ ພີ່ນ້ອງເອີຍເນາະ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພຸ້ນນະ ສະແດງວ່າເພິ່ນເຮັດນີ້ຈັກເດືອນແລ້ວ ພີ່ນ້ອງເອີຍເນາະ. ບ່າວແກ້ວກໍຍັງບໍ່ຮູ້ເນາະ ຕອນນັ້ນບ່າວແກ້ວມາ ແລ້ວກະເພິ່ນຍັງບໍ່ທັນມີ ຍັງບໍ່ທັນມີງົບຊິສ້າງ ພີ່ນ້ອງເອີຍເນາະ. ບາດນີ້ມາບາດນີ້ກະເຫັນ ເຫັນເຮືອນຂຶ້ນມາຂະເຢິງເນາະ ພີ່ນ້ອງເອີຍເນາະ. ຕິໂທ ພໍ່ແມ່ພີ່ນ້ອງເອີຍເນາະ ນີ້ຄັກແລ້ວ. ສະບາຍດີ ໂດຍ. ເຮັດຫຍັງ ທາສີບໍ່? ໂດຍ ໂດຍ ຫາກະມາຮອດນີ້ໄດ໋. ທາສີບໍ່? ແມ່ນ. ກຳລັງ ຄັນທາສີແລ້ວອາດຊິຂຶ້ນໄປ. ອັນນີ້ຫັ້ນເບິດແລ້ວ. ໂດຍ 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 ໂດຍ. ພໍດີເພິ່ນເຮັດແບບຊົງເຮືອນໄມ້ເບິດ ພີ່ນ້ອງເອີຍເນາະ. ແລ້ວກະຝາແອ້ມນີ້ກະເພິ່ນເອົາແຜ່ນໂຊລາເນາະມາແອ້ມ ພີ່ນ້ອງເອີຍເນາະ. ກະງາມ ພີ່ນ້ອງເອີຍ ເປັນເຮືອນໄມ້. ເຮືອນໄມ້ຖືວ່າເຮືອນງາມອີ່ຫຼີ ພີ່ນ້ອງເອີຍເນາະ. ແຕ່ວ່າຄັນຖ້າວ່າສຳເລັດກະງາມເຕີບ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ເຮືອນນ້ອງປັອບ. ເອົ້າ ພີ່ນ້ອງເອີຍເນາະ ພໍດີມາຕໍ່ອີກເນາະ. ກີ້ນີ້ມີຕິດທຸລະໜ້ອຍໜຶ່ງເນາະ ໄປໂຫຼດຄລິບ ພີ່ນ້ອງເອີຍເນາະ. ພໍດີມາເທື່ອນີ້ກະສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂອ້ ເຮີ້ຍ ປ່ຽນແຫຼະເນາະ ວັນນີ້ເນາະ. ໂດຍ. ເຮັດຫຍັງອັນນີ້? ກຳລັງຊິເກັບພື້ນໂຕນີ້ເອົາໄວ້ ມ້ຽນເອົາໄວ້. ໂອ້ ໃຫ້ງາມໆ. ໂຕໃດເຂົາເຈົ້າບໍ່ເຮັດແລ້ວ ເຮົາກໍດັງໄຟ, ໂຕໃດເຂົາເຈົ້າເອົາໄປເຮັດ ເຮົາກໍໂຈະຢູ່ນີ້ກ່ອນ ໃຫ້ທາງພໍ່ຊ່າງເພິ່ນເຮັດແລ້ວກ່ອນ. ໂດຍ. ແຖມໂຕແບບນີ້ນີ້ ເຮົາສາມາດເຮັດຕຽງນັ່ງກໍໄດ້. ໂດຍ ໂດຍ. ພີ່ນ້ອງເອີຍເນາະ ເປັນຈັ່ງໃດ ເພິ່ນດຳເນີນການຈັກມື້ລະ ເຮືອນຊານບ້ານຊ່ອງ? ໄດ້ບໍ່ ປະມານຫົກມື້ນີ້ແລ້ວບໍ່ຈັກ. ຫົກມື້. ໂອ້ ຫົກເຈັດມື້. ທາງເຮືອນນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ພໍດີຫົກເຈັດມື້ແລ້ວ ທັງຍໍເນາະ. ໂດຍ. ສະແດງວ່າໄວເຕີບເລີຍເນາະ ເພິ່ນເຮັດນີ້ກໍໄດ້. ໄວແຮງແບບ ໄວແຮງເນາະ ເພິ່ນເລັ່ງເນາະ. ໄລຍະຊ່ວງນີ້ກະຊ່ວງລະດູຝົນແດ່ເນາະ. ໂດຍ. ແລ້ວກະເພິ່ນກະເລັ່ງແດ່. ແມ່ນ. ພີ່ນ້ອງເອີຍເນາະ ເລັ່ງງານແດ່. ເປັນຈັ່ງໃດມາຫວ່າງໃດ ຄືເຫັນທາສີຢູ່ແວບໆ? ທາສີຢູ່ໃນເຮືອນ. ໂດຍ. ອ້າຍຂຶ້ນໄປເບິ່ງແລ້ວບໍ່? ຍັງໃດ ຍັງເນາະ. ຍັງ. ດຽວຊິພາຂຶ້ນໄປເບິ່ງ. ໄປ. ດຽວໄປເອົາໄວ້. ໂດຍ. ແມ່ນຫຍັງອັນນີ້ນະ? ບໍ່ມີຫຍັງ. ເປັນຈັ່ງໃດ ມັນໄປແຊມນະ ງາມບໍ່? ກະງາມເຕີບຢູ່. ອ້າຍບໍ່ໄດ້ລືມໃດ. ໂດຍ. ອ້າຍກໍໄປແລ້ວແມ່ນບໍ່? ໂດຍ ກໍໄປແລ້ວກັບບ່າວບຸນ. ໂດຍ. ບໍ່ແມ່ນ ກັບຜູ້ໃດ? ກັບບ່າວ ບ່າວພຽງບໍ່? ບໍ່ແມ່ນ ບ່າວຫຍັງກໍ ແມ່ນແຫຼະ ບ່າວບຸນສາລະວັນນະ ໄປ. ພີ່ນ້ອງເອີຍ ຂຶ້ນໄປເບິ່ງກ່ອນ ເລັກໆນ້ອຍໆ. ຊຸບເກີບໄປເລີຍບໍ່? ເອີຍ ໂທ້ ພີ່ນ້ອງເອີຍ ສະບາຍດີເດີ ຫຼ້າເດີ. ສະບາຍດີເດີ. ພາກັນເກັບເຄື່ອງຂອງບໍ່? ເພິ່ນເຮັດຈັກຫ້ອງນີ້ລະ? ສອງຫ້ອງ. ສອງຫ້ອງ. ໂດຍ. ສອງຫ້ອງ. ອັນນີ້ຫ້ອງເຈົ້າ? ບ່ອນຫັ້ນຫ້ອງຂ້ອຍ. ຕົວນັ້ນບໍ່? ໂດຍ. ໂອ້ ທາສີກໍເປັນເນາະ ເກັບສີຫຍັງ. ເປັນໜ້ອຍດຽວ. ເປັນໜ້ອຍດຽວ. ເອົາ ບໍ່ແມ່ນຂອງອ້າຍຕົວນີ້ບໍ່? ອັນນີ້ຂອງບ່າວຕູນ. ບ່າວຕູນບໍ່? ພີ່ນ້ອງເອີຍເນາະ ໂດຍ ໄດ້ຍາດເວລາກັບບ່າວຕູນໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າຂຶ້ນມາເບິ່ງເຮືອນຊານນ້ອງກ່ອນ ພີ່ນ້ອງເອີຍ. ເພິ່ນກຳລັງເກັບ. ບໍ່ພ້າວປັດກະຢ່າ. ໂອ້ ປັດກະໄດ້ບໍ່? ເອົາ ເພິ່ນຍັງຊິ ອັນນ່າ ເຮັດງານຕໍ່ເດ້. ໂດຍ. ມັນກະເປື້ອນຄືເກົ່າ. ໂດຍ. ຄັນວ່າເຮົາກໍປັດເບິດມື້. ຫາ ປັດຕະຫຼອດ ເພາະວ່າທາງພໍ່ຊ່າງເພິ່ນບອກວ່າຊິບໍ່ຫົກຫັ້ນນະ. ໂອ້ ເວລາເຂົາເຈົ້າເລື່ອຍລະຊິງ່າຍແດ່ ເພາະວ່າຍັງບໍ່ເລື່ອຍ. ອີຫຍັງຍັງບໍ່ເລື່ອຍ? ອັນນີ້ເດ້ຍັງບໍ່ກົບ. ໂອ້ ເພິ່ນຊິກົບອີກບໍ່ນີ້? ໂດຍ ກົບຕາມຫຼັງ. ເອົ້າ ເປັນສູດຂອງພໍ່ຊ່າງເພິ່ນ. ເອົາແຫຼະ ຄືເປັນຈັ່ງຊີ້ວະ? ໂດຍ. ປົກກະຕິມັນຕ້ອງໄດ້ກົບແປ້ນສາກ່ອນເນາະ ແມ່ນບໍ່? ແຕ່ວ່າອັນນີ້ເປັນສູດຂອງພໍ່ຊ່າງເພິ່ນ. ໂອ້ ຖືວ່າສູດໃຜສູດມັນເນາະ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ເນາະ ເພິ່ນປູແລ້ວເພິ່ນກໍຈຶ່ງຊິກົບ. ໂດຍ. ບໍ່ຊິບໍ່ຖືກເຫຼັກຕະປອກຕະປູບໍ່? ບໍ່ ເຂົາສົ່ງອອກ ເຂົາສົ່ງຄືນ ເຂົາເອົາຕະປູຫັ້ນມາສົ່ງ. ພີ່ນ້ອງເອີຍເນາະ. ໂດຍ. ປົກກະຕິມັນກໍຕ້ອງກົບກ່ອນນະເນາະ ຈຶ່ງມາເຕະຕອກ. ສະແດງວ່າຍັງບໍ່ທັນຕອກຕິແຖວນີ້ນະ. ຕອກເບິດແລ້ວ ແຕ່ວ່າເຂົາເຈົ້າສົ່ງ ເຫັນບໍ່ ເຂົາເຈົ້າສົ່ງຕະປູອັນນັ້ນ. ອໍ ເພິ່ນຊິຍັງຊິຕອກລົງອີກເນາະ. ໂດຍ. ປາໂທ້ ເຮືອນງາມເນາະ. ໂດຍ. ພຸ້ນນະ ມາຄັ້ງນີ້ກໍເຫັນເຮືອນນ້ອງປັອບກໍຈະແລ້ວລະພີ່ນ້ອງ. ໂດຍ. ມາຕອນນັ້ນຍັງບໍ່ທັນມີເນາະ. ໂດຍ. ກໍເລີຍຂຶ້ນ ທາງອ້າຍຂຶ້ນມາຕອນນັ້ນຫັ້ນ ແທບຊິຈື່ບໍ່ໄດ້ເລີຍເນາະ ກັບຕອນນີ້. ອ້າວ ເປັນຫຍັງ? ທາງອ້າຍຫັ້ນແຫຼະ ເພາະວ່າຕອນນັ້ນຫັ້ນຍັງເຮືອນໂຕເກົ່າ. ໂດຍ ໂດຍ. ຕອນຂຶ້ນມາຕອນນັ້ນຍັງເຮືອນເກົ່າ. ໂດຍ. ເຮືອນທີ່ເບົາລີຕົກຫັ້ນລະ. ແມ່ນ. ດຽວນີ້ກັບມາປຸກອັນບ່ອນດິນນ້ອງເອງບໍ່? ແມ່ນ ເພາະວ່າດິນບ່ອນນີ້ຫັ້ນ ເຂົາເຈົ້າຊື້ມາໃຫ້ນ້ອງແລ້ວ. ອໍ ແຕ່ກີ້ຫັ້ນກະເປັນດິນທາງແມ່ເຖົ້າ ເຮົາກະຂໍຢູ່ນຳເພິ່ນ ຂໍອາໄສຢູ່ນຳດິນເພິ່ນ. ໂດຍ. ແຕ່ວ່າ ເພິ່ນຊື້ເທົ່າໃດດິນ? ດິນໂຕນີ້ເພິ່ນຊື້ໃຫ້ປະມານ 15 ລ້ານກີບ. 15 ລ້ານກີບ. ໂດຍ. ກວ້າງບໍ່? ປະມານ 20 ເມັດຄູນ 20 ເມັດບໍ່? ໂອ້ ກະຖືກຢູ່ເດ້ເນາະ. ໂດຍ. ຄັນແຖວອາຍຸພຸ້ນ ແຖວດົງຮອງດົງເຫັນນະ ບໍ່ໄດ້ໃດ໋. ໂດຍ. ຊ່ຳນີ້ລະດັບເຂົ້າແສນພຸ້ນໃດ໋. ອໍ ໂດຍ. ແຕ່ວ່າດຽວນີ້ວ່າຖືກຢູ່ເນາະ. ເພາະວ່າອັນເວົ້າທີ່ຈິງກະທາງແມ່ເພິ່ນກະຢາກໃຫ້ຢູ່ຄືກັນຫັ້ນແຫຼ້ວ ຄັນເຂົາເຈົ້າຂາຍແພງ ເຮົາກະຄົງຊິບໍ່ມີເງິນດອກ. ໂດຍ ໂດຍ ໂດຍ. ກະເປັນນ້ຳຈິດນ້ຳໃຈຂອງແມ່ເຖົ້າເພິ່ນຫັ້ນແລ້ວ. ຄັນເພິ່ນບໍ່ຢາກໃຫ້ຫັ້ນ ເພິ່ນບໍ່ຂາຍສ່ຳນີ້ກະໄດ້. ໂດຍ. ເພາະວ່າທາງເພິ່ນຫັ້ນກະແບບຊິວ່າກະ ທາງເພິ່ນກະແບບບໍ່ຍາກປານໃດຫັ້ນນາ ກະມີເງິນຢູ່. ໂດຍ ໂດຍ. ໂດຍ. ໄມ້ນີ້ໄປຊື້ຢູ່ໂຮງງານບໍ່ ຫຼືວ່າເຂົາເຈົ້າເລື່ອຍມາແຕ່ປ່າ? ບໍ່ຮູ້ຄືກັນ ໄດ້ຍິນເຂົາບອກວ່າເລື່ອຍແຕ່ປ່າເອົາ. ເລື່ອຍແຕ່ປ່າ. ອ້າຍເບິ່ງໄມ້ນີ້ມັນຄືຢາກດິບເດ້. ແມ່ນ ແມ່ນບໍ່? ມີແຕ່ດິບ ເຂົາເຈົ້າຕັດແລ້ວເຂົາເຈົ້າມາສົ່ງເລີຍ ຕອນເຂົາເຈົ້າສົ່ງຕອນແລກໆ ແຮງກະຕິກ. ໂດຍ ໂດຍ. ນີ້ຢູ່ນີ້ນີ້ກະຍັງຢູ່ ເບິ່ງອ້າຍຈັບນີ້ແບບ ເຫັນບໍ່? ມັນເປັນນ້ຳເນາະ. ແມ່ນ. ເປັນນ້ຳເປັນຢາງ. ໂດຍ. ມັນກະ ເຮົາກະອາດຈະຮູ້ເນາະ ໄມ້ໂຕໃດດິບ ໂຕອັນໃດແຫ້ງ ອັນນີ້ມັນແຫ້ງຄືວົງກົບນີ້ເນາະ. ແມ່ນ ແລ້ວນອກຈາກຫັ້ນລະດິບເບິດເລີຍ. ໂດຍ ໂດຍ. ໄມ້ທີ່ວ່າເຂົາເຈົ້າໄປປາດ ກະໂອເຄຢູ່ ກະຊິບໍ່ປານໃດດອກ ເພາະວ່າເພິ່ນປູກະມັນຖີ່ແຫຼະ. ແມ່ນ. ຈົນບໍ່ເຫັນປ່ອງ ສ່ຳນີ້ແຫຼະກະໂອເຄແຫຼະ. ໂດຍ. ໄມ້ດິບແຮງຄັກແລ້ວ. ໂດຍ. ເວລານັ້ນກະແຮງງາມແລ້ວໄມ້ດິບເນາະ ເວລາມັນ ໂດຍ ແຫ້ງຈັກໜ້ອຍມັນກະເຫຼືອງຂຶ້ນເດ້. ໂດຍ. ເປັນໄມ້ດິບອີກ. ເທົ່າໃດຄ່າສ້າງເພິ່ນປະມູນໃຫ້? ຄ່າສ້າງຫັ້ນ ຕອນແລກຫັ້ນເຂົາເຈົ້າ ຄັນທາງເຮົາຫັ້ນ ຢູ່ນີ້ເຮົາບໍ່ເຮັດຕື່ມແມ່ນບໍ່? ໂດຍ. ກະປະມານ 25 ລ້ານ ແຕ່ວ່າອັນນີ້ຫັ້ນເຮົາເຮັດຕື່ມແບບ ແລ້ວເຮົາກໍບອກພໍ່ຊ່າງເພິ່ນວ່າບໍ່ຄືເຮືອນຜູ້ອື່ນຫັ້ນນາ. ໂອ້ ແລ້ວກໍໄດ້ເປັນ 26 ລ້ານ. ໂອ້ ເກາະອອກນີ້ບໍ່? ໂດຍ ອັນທີ່ຈິງ 25 ກໍໄດ້ ແຕ່ວ່າທາງເບົາຊຽງເຫັນວ່າເຮົາເພີ່ມອີກ ກໍເລີຍແບບຢາກໃຫ້ທາງພໍ່ຊ່າງເພິ່ນອີກ. ໂດຍ. ກໍເລີຍເປັນ 26 ລ້ານ. ໂດຍ ໂດຍ 26 ລ້ານກີບເນາະ ລວມທັງໝົດ ໂດຍ ທັງຕັງທັງອີ່ຫຍັງເລີຍ. ໂດຍ. ທັງມຸງອີ່ຫຍັງຮຽບຮ້ອຍເນາະ. ໂດຍ. 26 ກໍຖືວ່າໂອເຄເນາະ. ໂດຍ. ໂອ້ ຄັກໆຢູ່ເນາະ. ຊ່າງຈັກຄົນ? ຊ່າງປະມານສີ່ຄົນ ແຕ່ຊ່າງແບບໃຫຍ່ສຸດກໍຄືຊິປະມານສາມຄົນ ເພາະວ່າທາງຕະໂລະຫັ້ນກະເປັນລູກມືຂອງພໍ່ຊ່າງເພິ່ນ. ໂອ້ ເປັນລູກຂອງລາວນະ? ແບບເປັນລູກມືຊື່ໆ. ລູກມື. ໂດຍ. ຄືວ່າລູກນ້ອງເນາະ. ໂດຍ ເພາະວ່າທາງເບົາຕະໂລະຫັ້ນຍັງບໍ່ຮູ້ປານໃດເດ້ ແຕ່ກະ ໂດຍ ໂດຍ ເຮັດໄດ້ຢູ່. ພີ່ນ້ອງເອີຍເນາະ. ໂດຍ. ໂຕນີ້ເນາະ ຫ້ອງເຈົ້າເນາະ. ໂດຍ. ໄປເຂົ້າໄປເບິ່ງກ່ອນ. ໂອ້ຍ ພີ່ນ້ອງເອີຍເນາະ. ຂ້ອຍຖ້າຜິດໂຕນີ້ຈັກຊິເອົາອອກແນວໃດ. ຜິດໂຕໃດ? ຜິດໂຕນີ້. ບໍ່ອອກກະຢ່າ ບໍ່ເປັນຫຍັງນ້ອງ. ໂດຍ. ຖ້ານີ້ກະຖ້າໂລດແຫຼະ. ໂດຍ. ທີ່ຈິງກະຖ້າໂລດແຫຼະ ກະຊິເປັນຫຍັງ ເພາະວ່າ ຈັ່ງນັ້ນມັນ ບານປະຕູມັນຈະຢູ່ພີ້ເດ້ ເວລາເຮົາອັດມັນກໍກຶບ. ໂດຍ. ກະບໍ່ເປັນຫຍັງ. ໂດຍ. ອັນນີ້ກະຄືກັນເນາະ ເພິ່ນອັນນັ້ນກ່ອນ ຈຶ່ງກົບນຳຫຼັງ. ໂຕນີ້ບໍ່? ບໍ່ຮູ້ຄືກັນ. ເອົາ ໂຕນີ້ເຂົາເຈົ້າກໍກົບບໍ່? ກົບແລ້ວ ກົບແລ້ວ. ອັນເດນີ້ກໍຍັງກົບຢູ່. ງາມ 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 ເຮືອນເຈົ້າ. ໂດຍ. ຢາກຄືເຮືອນນ້ອງແຕງຈິງອີ່ຫຍັງນີ້ແຫຼະ. ຄືກັນກັບເຮືອນນ້ອງແຕງຈິງກັບເຮືອນນ້ອງລ້ຽງ. ຄືກັນບໍ່? ໂດຍ. ເຈົ້າໄປເບິ່ງແລ້ວບໍ່? ໄປເບິ່ງແລ້ວ ແລ້ວກະຂຶ້ນເຮືອນໃໝ່ທາງພວກນ້ອງໆເພິ່ນແລ້ວ. ອໍ ສະແດງວ່າເຈົ້າບໍ່ອາຍຸລື່ນກວ່າເພິ່ນບໍ່? ລື່ນກວ່າຕັ້ງຫຼາຍປີ. ໂອ້ ກັບນ້ອງອັນອີ່ຫຍັງກໍ ນ້ອງຄຳບໍ່ ນ້ອງອີ່ຫຍັງບໍ່? ເຂົາຢູ່ບ້ານໃດ? ເຂົາເຈົ້າຢູ່ຫັ້ນລະ. ຢູ່ບ້ານໃດ? ບ້ານນັ້ນລະ. ອໍ ນ້ອງຄຳ ຂ້ອຍບໍ່ຮູ້ຈັກ. ທີ່ວ່າເພິ່ນກຳລັງສ້າງເຮືອນນະເດ້. ອໍ ກອງມີບໍ່? ແມ່ນໆ ນ້ອງກອງມີ. ນ້ອງກອງມີຫັ້ນຂ້ອຍບໍ່ຮູ້ຄືກັນ ເພາະວ່າກະບໍ່ໄດ້ລຶ້ງນຳເພິ່ນນຳແດ່. ໂດຍ ຍັງບໍ່ທັນລຶ້ງເນາະ. ໂດຍ. ລຶ້ງແຕ່ຈູນ້ອງແຕງຈິງໃຈດີເນາະ. ໂດຍ ເພາະວ່າທາງນ້ອງໆເພິ່ນຫັ້ນມາຫຼິ້ນຢູ່ເຮືອນຂ້ອຍຕະຫຼອດຊ່ວງຫັ້ນນະ ກັບນ້ອງໄຊ ກໍເລີຍເຮັດໃຫ້ລຶ້ງນຳແດ່. ຄັນທາງນ້ອງໆເພິ່ນບໍ່ໄດ້ໄປຫຼິ້ນກໍບໍ່ລຶ້ງດອກ ເພາະວ່າຂ້ອຍກໍຢ້ານນຳແດ່. ເນາະ ຢ້ານ ຄືຈະ ແບບເຮົາບໍ່ລຶ້ງ ແລ້ວກໍຊິຢ້ານເຂົາເຈົ້ານຳແດ່ນະ. ຢ້ານແນວໃດ? ກະ ບໍ່ເວົ້າຊື່ ກະເຮົາຊິຢ້ານແບບ ກະເຮົາບໍ່ໄດ້ລຶ້ງເດ້ ກະຊິຢ້ານ. ຢ້ານແບບອາຍເນາະ. ກະບໍ່ເທົ່າອາຍ ແຕ່ວ່າບໍ່ກ້າເວົ້ານຳ. ໂອ້ ບໍ່ກ້າເວົ້ານຳເນາະ. ໂດຍ ຄັນເຮົາເຫັນແລ້ວເຮົາກະບໍ່ກ້າທັກ. ເວລາເຮົາເຫັນກາງທາງບໍ່ ຫຼືວ່າໝູ່ໄປໃສບໍ່ ກະບໍ່ກ້າທັກໂລດແລ້ວ. ໂດຍ ແຕ່ວ່າຄັນເຮົາລຶ້ງເຮົາເຫັນ ກະເຮົາຊິຖາມວ່າໄປໃສ ຖ້າເຮົາບໍ່ເຫັນແລ້ວກະແລ້ວ. ໂດຍ ອັນນີ້ມັນເປັນໄມ້ແປກບໍ່ຈັກອັນນີ້. ອັນນີ້ເຂົາເຈົ້າບອກວ່າໄມ້ໂຕນີ້ບໍ່ ເຂົາເຈົ້າເຮັດດັງໄຟ ລຸກຂະໜາດ. ໄມ້ແປກຕິ? ຂ້ອຍບໍ່ຮູ້ຄືກັນ. ບໍ່? ໂດຍ. ໄມ້ແປກອີ່ຫຼີ. ໂອ້ ພີ່ນ້ອງ ໄມ້ແປກ ໄມ້ແປກ. ສ່ວນຫຼາຍແຖວບ້ານອ້າຍກະເຮັດໄມ້ ເອົາໄມ້ແປກນີ້ແຫຼະມາເຮັດເຮືອນ. ໂດຍ. ມັນກະ ມັນຄັກໃດ໋. ໂດຍ. ຫາກຖືກຝົນມັນຈະດອກໄວ ໄມ້. ຄັນບໍ່ຖືກແລ້ວກະບໍ່ເປັນຫຍັງ. ໂດຍ. ຄັນແກ່ນມັນຖືກກະຢ່າ ຝົນມັນບໍ່ເປັນຫຍັງ. ໂດຍ. ສາມມື້ເນາະ ສາມມື້ນີ້ເນາະ ເພິ່ນນັບແຕ່ຍໍແລ້ວກະມຸງຫັ້ນນະ. ຮະ? ສາມມື້ບໍ? ກາຍແລ້ວ ໄດ້ປະມານຫົກເຈັດມື້. ຫົກເຈັດມື້ ທິດກວ່າເນາະ. ໂດຍ. ທິດກວ່າໆ ພີ່ນ້ອງເອີຍເນາະ. ໂດຍ. ເທົ່ານັ້ນເດ້ ຫ້ອງໃຜຫັ້ນນະ? ທັງແມ່. ແມ່. ໂດຍ. ທັງແມ່ແລ້ວກະນ້ອງນຳ. ແມ່ແລ້ວກະນ້ອງ. ໂດຍ. ເອົ້າ ພີ່ນ້ອງເອີຍເນາະ ຢາກມືດແດ່ ຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເອີຍເນາະ. ມີໄຟລະບໍ່? ຕໍ່ໄຟຂຶ້ນລະບໍ່? ໂດຍ. ເທົ່າໃດນີ້ ເອົາໄຟລົງນີ້? ປະມານ 6 ລ້ານ 5 ບໍ? 6 ລ້ານປາຍ. ໂດຍ ເພາະວ່າທາງຂ້ອຍກໍບໍ່ຈື່ນຳແດ່. ໂຢ ໂອ້ຍ ບໍ່ສຽບກໍໄດ້ນະ ເປັນຕາຢ້ານແທ້. ໄດ້. ໂອ້ ເປັນເນາະ ພໍແລ້ວ ພໍແລ້ວ. ໂອ້ ດອກໄຟ ໂອ້ ພີ່ນ້ອງເອີຍ ບາດນີ້ ເອົານັ່ງລົງກໍໄດ້ ເປືອງ ເມື່ອຍຢືນແລ້ວ ພີ່ນ້ອງເອີຍເນາະ. ໂດຍ. ແມ່ນໄມ້ແປກເບິດເລີຍເນາະ ແປນອີ່ຫຍັງນີ້ກໍໄດ້. ໂດຍ ຂ້ອຍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ ຈັກໄມ້ອີ່ຫຍັງ. ກິນເຂົ້າແລ້ວບໍ່ເຈົ້າ? ຍັງ. ໄດ້ຫຍັງກິນແລງ? ໜໍ່ໄມ້. ໜໍ່ໄມ້. ໂດຍ ໄປຫາ ຕົ້ມໜໍ່ໄມ້. ໄປຫາເອງບໍ່? ບໍ່ ທາງນ້ອງໄປ ຂ້ອຍວ່າຊິໄປນຳ ແຕ່ພໍດີທາງອ້າຍໆເພິ່ນເຂົ້າມາ ແລ້ວກະແບບເຂົ້າມາເລື້ອຍໆເລີຍ ກໍເລີຍບໍ່ໄດ້ໄປ ເພາະວ່າ ໂດຍ ເຮົາກໍຄາວຽກນຳແດ່. ໂດຍ ແນວໃດກໍອົດເອົາແຫຼະ ຍາມນີ້ເນາະ ອ້າຍໆເພິ່ນກໍມາຖ່າຍຄລິບຖ່າຍທຳ ແລ້ວກໍຢູ່ນຳເພິ່ນສາກ່ອນ ເພາະວ່າມັນກໍ ແນວເຈົ້າກຳລັງສ້າງເຮືອນເດ້ຕອນນີ້ ແລ້ວກໍເພິ່ນກໍມາທ່ຽວແຫຼະ ມາທ່ຽວໄທເນາະ. ໂດຍ. ກໍບໍ່ຕິ ບໍ່ໄດ້ ຕອນຊ່ວງໃດນີ້ເຫັດອອກຫຼາຍໆ ກໍໄດ້ກິນຢູ່ບໍ່? ບໍ່ ບໍ່ໄດ້ກິນເລີຍ. ບໍ່ມີ? ບໍ່ມີ. ບໍ່ມີເຫັດແຖວນີ້ນະ? ມີຄືກັນ ແຕ່ວ່າປີນີ້ຫັ້ນບໍ່ຮູ້ຄືກັນ ຍັງບໍ່ໄດ້ກິນເທື່ອ. ໂອ້ໂຫ ຍັງບໍ່ທັນກິນເທື່ອ. ໂດຍ ເພາະວ່າແບບຜູ້ອື່ນເຂົາກໍໄດ້ຢູ່ ແຕ່ເປັນບາງບ່ອນໄດ້ບໍ່ຫຼາຍ. ແຕ່ກີ້ຫັ້ນຄັນຮອດລະດູແບບເຫັດອອກ ປວກ ເຫັດປວກອອກຈັ່ງຊີ້ແມ່ນບໍ່ ກໍໄດ້ກິນເບິດຄູ່ບ້ານ ເຮົາໄປຫາກໍພໍກິນ. ໂດຍ. ແຕ່ນີ້ໄປຫາກໍບໍ່ໄດ້ກິນ. ເພາະວ່າບໍ່ມີ ແຕ່ບໍ່ຮູ້ຄືກັນ ອາດຊິອອກມາເທື່ອໜ້າອີກ. ໂດຍ ໂດຍ ໂດຍ. ໂດຍ. ຕໍ່ໄປກໍມີແຕ່ເຫັດປວກແລ້ວບາດນີ້ເນາະ ເຫັດອີ່ຫຍັງກໍບໍ່ຂຶ້ນ. ເປັນຈັ່ງໃດ ສວນມັນ ອ້າຍຍັງບໍ່ລືມໃດ ມັນງາມຢູ່ບໍ່? ງາມຢູ່ ແຕ່ວ່າໂຕໃດທີ່ແບບຍັງບໍ່ຕາຍກໍງາມ ໂຕໃດຕາຍກໍຖືວ່າບໍ່ງາມ. ແນວມັນແຫຼະ ມັນຕາຍແລ້ວມັນຊິງາມອີ່ຫຍັງເນາະ ມັນຊິເອົາອີ່ຫຍັງໄປງາມເນາະ ມັນຕາຍແລ້ວ. ໂດຍ. ບໍ່ໄດ້ຮົກບໍ່ ສວນເຈົ້າ? ສວນບ່ອນນີ້ຫັ້ນບໍ່ຮົກ ເພາະວ່າເຮົາຫາກະເສຍແລ້ວ. ດຽວນີ້ເສຍຫຍ້າແລ້ວ. ໂດຍ ດຽວນີ້ຫັ້ນເຮົາໄປເສຍຢູ່ບ້ານວັງເອີຍອີກ. ມີສອງບ່ອນບໍ່? ໂດຍ. ບັດນີ້ອັນນ່າ ຂີງເຈົ້າເດ? ຂີງຄືຫຍັງກໍ? ຂີງໂຕເຈົ້າປູກນະ ຂຶ້ນລະບໍ່? ອໍ ຂຶ້ນ ແຕ່ວ່າຂຶ້ນໜ້ອຍດຽວ ຕາຍເບິດ. ໂອ້ ແລະມື້ໜ້າດຽວຊິພາໄປເບິ່ງເດີ. ໂດຍ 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 ເອົາ ຕາຍແລ້ວເນາະ ເຈົ້າວ່າຢ້ານເຂົາມາລັກກິນເນາະ ມັນກໍຕາຍປະ. ກໍຄັນເຂົາເຈົ້າໄປຊ່ວງນີ້ຫັ້ນກໍຖືວ່າບໍ່ເຫຼືອແລ້ວ ເຂົາເຈົ້າໄປຫາໜໍ່ໝອກໜໍ່ໄມ້ຈັ່ງຊີ້ ກໍພໍໄດ້ຂົນກິນເທື່ອລະນິດເທື່ອລະໜ້ອຍຫັ້ນແຫຼ້ວ ເຮົາບໍ່ເຫັນເດ້. ໂດຍ ກໍຢ່າເພິ່ນແຫຼະ ເພິ່ນຢາກກໍເອົາໄປກິນເນາະ. ໂດຍ ແນວເພິ່ນຢາກກິນເນາະ ກໍບໍ່ຕິແຕ່ເພິ່ນດອກ ເຮົາກໍຍັງຢາກຢູ່. ຢາກຄືກັນ ແຕ່ວ່າຄັນເຮົາເຫັນເຮົາກໍຢາກຮ້າຍຄືກັນແລ້ວ ເນາະ. ຄັນເຮົາບໍ່ເຫັນກໍບໍ່ຮູ້ຈັກຊິເຮັດແນວໃດ ຄັນເຮົາເຫັນເຮົາກໍຍັງຮ້າຍ ແຕ່ຖ້າເພິ່ນຢາກກິນ ເພິ່ນມາຂໍນຳເຮົາຫັ້ນ ເຮົາຊິບໍ່ຮ້າຍ ເພາະວ່າເຮົາກໍປັນໃຫ້ກິນນຳກັນ ເພາະວ່າກໍຫຼາຍເດ້. ໂດຍ ແຕ່ຄັນເຂົາເຈົ້າລັກນີ້ ແບບເຂົາເຈົ້າບໍ່ຂໍ ເຮົາຢາກຮ້າຍຄືກັນ ເພາະວ່າເຮົາປູກເດ້. ຄັນເຮົາບໍ່ປູກ ຂອງອອກທຳມະຊາດຈັ່ງຊີ້ຫັ້ນ ເຂົາເຈົ້າເອົາໄດ້ຢູ່. ໂດຍ ໂດຍ ເນາະ ພີ່ນ້ອງເອີຍເນາະ. ໂດຍ ຖາມເລື່ອງທີ່ວ່າສວນມັນ ພີ່ນ້ອງເອີຍເນາະ ເພາະວ່າຕອນນັ້ນບ່າວແກ້ວໄປເບິ່ງຕອນນ້ອງເພິ່ນໄປແຊມເນາະ ໂດຍ ແລ້ວກະປູກຂີງແດ່ ພີ່ນ້ອງເອີຍເນາະ. ໂດຍ ໄປກັບບ່າວບຸນສາລະວັນ ພີ່ນ້ອງເອີຍເນາະ. ທີ່ວ່າມາມື້ນີ້ກະ ເພາະວ່າຕົກໃຈເນາະ. ໂດຍ ນ້ອງກະຈະມີເຮືອນງາມຢູ່ແລ້ວ ພີ່ນ້ອງເອີຍເນາະ. ໂດຍ ກະດີໃຈກັບນ້ອງເພິ່ນ. ແຕ່ວ່າຫ້ອງນ້ຳນີ້ໄດ້ລະບໍ່? ຍັງ ຍັງເນາະ. ໂດຍ ໄດ້ເຮືອນກ່ອນເນາະ. ໂດຍ ແລ້ວກະຂຶ້ນມາເປັນຫ້ອງນ້ຳ ພີ່ນ້ອງເອີຍເນາະ. ໂດຍ ໂອ້ຍ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເອົາ ໂອເຄເນາະ ມີແຕ່ອ້າຍຊິຂໍຕົວເດີນທາງກ່ອນເດີ ຊິເມືອພຸ້ນແຫຼະ ມັນຄ່ຳ. ເມືອເຮືອນຢູ່ນີ້ບໍ່ ຫຼືວ່າຊິເມືອຢູ່ບ້ານເລີຍ? ກະແຖວນີ້ແຫຼະ ແຖວບ້ານດົງນີ້ແຫຼະ ຊິເຊົ່າບ້ານພັກນອນແຖວນັ້ນ. ໂດຍ ແລ້ວກະຂໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີ ແລ້ວກະທາງ FC ທີ່ເຂົ້າມາເບິ່ງ ແລ້ວກະເຂົ້າມາຮັບຊົມຄລິບນີ້ເດີ ແລ້ວກະຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ໂດຍ ນ້ອງ ໂດຍ ມື້ອື່ນອ້າຍຊິຊື້ໝີ່ມາໃຫ້ເດີ. ໂດຍ ຂອບໃຈເດີ. ມື້ນີ້ບໍ່ທັນແລ້ວ ມື້ນີ້ນະ. ໂດຍ ມື້ອື່ນອ້າຍມາແຕ່ເຊົ້າ ມື້ອື່ນນະ. ໂດຍ ຖ້າວ່ານ້ອງກະປະມານ 6-7 ໂມງນີ້ແຫຼະ. ໂດຍ ອ້າຍຊິມາເດີ. ໂດຍ ເອົາ ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍຊິຂໍໂຕເດີນທາງແລ້ວ ມືດຫູມືດຕາແລ້ວ ພີ່ນ້ອງເອີຍເນາະ ເພາະວ່າມັນຄ່ຳແລ້ວ. ຄຸຍກັບນ້ອງປັອບເພິ່ນກະດີມົກດີໃຈທີ່ວ່າຊິໄດ້ເຮືອນຢູ່ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະບ່າວແກ້ວອຳລາກ່ອນເດີ ພີ່ນ້ອງເດີ. ຂໍຂອບຄຸນທາງ FC ໝົດສູ່ຜູ້ສູ່ຄົນທີ່ຕາມຮັບຕາມຊົມບ່າວແກ້ວ ກະຂໍຢູ່ດີມີແຮງ. ໂດຍ ບາຍບາຍເດີ.